ຖືຊ່ອຍແດ່ ຖືຊ່ອຍແດ່ ເອົາໄວ້ກິນໂລດ ນ້ຳເຢັນໆ ກັບອາກາດຮ້ອນໆເນາະ. ເຮີ້ຍ ຮ້ອນແຮງອີ່ຫຼີ. ຂອບມຸກຂອບໃຈເດີ ເປັບຊີແພງເດີ. ໂດຍ ທາງອ້າຍຕຽງເຂົ້າມາ ໄດ້ຢູ່ ໄດ້ຢູ່ ນັ້ນແຫຼະ ມື້ອື່ນພຸ້ນແຫຼະ ມື້ອື່ນມາຍົກເດີ ມື້ອື່ນເດີ. ນັ້ນແຫຼະ ຈັ່ງວ່າອັນ 9 ໂມງ 10 ໂມງ ມີນັດໝາຍກັນໄດ້ມື້ອື່ນເດ້. ມື້ອື່ນບໍ່ຍົກ ແຈກຂອງໜັກ. ຢ່າຮອດ 10 ໂມງ ບໍ່ຮອດຕິ 8 ໂມງປາຍ. 7 8 ໂມງ. ຕຽງນັດ 9 ໂມງ 9 ໂມງ 10 ໂມງ. ບໍ່ ຕຽງວ່າ 9 ໂມງ. ແມ່ນ 9 ໂມງ 10 ໂມງນີ້ແຫຼະເພິ່ນວ່າ. ຍໍເຂົ້າ ຍໍເສົາ ມີແຈກມື້ນີ້. ມື້ອື່ນມີແຈກ ແຈກຂອງໜັກ ແຈກຂອງໜັກ. ແຈກອັນອື່ນກໍບໍ່ໄດ້. ບໍ່ໄດ້ແຫຼະ ແຈກໄດ້ແຕ່ຂອງໜັກນີ້ ແຈກໄດ້ແຕ່ຂອງໜັກ. ໂອ້ຍເນາະ. ເອົາ ເປີດພາບເຂົ້າມາບັດນີ້ພີ່ນ້ອງເນາະ ຮອບແລງ ຮອບສີຄ່ຳໆແດ່ບັດນີ້ພີ່ນ້ອງເອີຍເນາະ. ໂທ້ ແດດແຮງອີ່ຫຼີພີ່ນ້ອງເອີຍ ຄ່ຳແລ້ວກໍໄດ້. ເອົາ ພີ່ນ້ອງເນາະ ຈັ່ງໃດກະມາພົບມາເຈີກັນອີກແລ້ວພີ່ນ້ອງເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກໍ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເດີພີ່ນ້ອງເດີ ທີ່ເພິ່ນເຂົ້າໃຈໃນພາສາລາວພາສາໄທເຮົາພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ມາພົບມາເຈີກັນຮອບແລງໆເນາະພີ່ນ້ອງເນາະ. ຕອນນີ້ນ້ອງພັດໄຊກໍໄດ້ເດີນທາງເຂົ້າມາທາງບ້ານທາງເຮືອນຂອງລຸງອາດອີກຄືເກົ່າພີ່ນ້ອງເນາະ. ທີແລກວ່າມື້ນີ້ບໍ່ໄດ້ຂຶ້ນໄປທາງບ້ານທາງເຮືອນຂອງສາວພອນພີ່ນ້ອງເນາະ ເພາະວ່າທີແລກນ້ອງພັດໄຊວ່າຊິຢູ່ມ້ຽນເຮືອນຊັກເຄື່ອງກ່ອນວ່າມື້ນີ້ພີ່ນ້ອງເນາະ ເພາະວ່າເຄື່ອງຫຼາຍແຮງ ຫ້າຄົນນຸ່ງພີ່ນ້ອງເນາະ. ນ້ອງພັດໄຊຊັກໃຫ້ເບິດທຸກຄົນພີ່ນ້ອງເອີຍ. ມັນຫຼາຍ ບັດນີ້ມັນຫຼາຍມື້ແລ້ວ ມັນຍັງບໍ່ໄດ້ຊັກຫັ້ນນະພີ່ນ້ອງເນາະ. ຖ້ວຍກໍຍັງເຕັມຢູ່ພີ່ນ້ອງເອີຍ ນ້ຳບໍ່ມາກໍຊິວ່າເຕັມຢູ່ຫັ້ນນະພີ່ນ້ອງເນາະ. ເມືອຖ້າຕັ້ງແຕ່ທ່ຽງພີ່ນ້ອງເນາະ ນ້ອງພັດໄຊໄປມາເຮືອນອ້າຍອາດມື້ເຊົ້ານີ້ ແລ້ວກໍອອກໄປຮ້ານ ອອກໄປຂາຍເຄື່ອງຢູ່ຮ້ານໜ້ອຍໜຶ່ງ ແລ້ວກໍອອກໄປເຮືອນພີ່ນ້ອງເນາະ. ອອກໄປເຮືອນ ຖ້າວ່າຊິຊັກເຄື່ອງນີ້ແຫຼະພີ່ນ້ອງເອີຍ. ຄິດປົກກະຕິຕອນທ່ຽງນີ້ນ້ຳຊິມາພີ່ນ້ອງເນາະ ຄິດວ່າຕອນທ່ຽງນີ້ນ້ຳຊິມາວ່າ ຖ້າຈົນນັ້ນບ່າຍ 3 ພີ່ນ້ອງເນາະ ບ່າຍ 3 ເກືອບບ່າຍ 4 ພີ່ນ້ອງເອີຍ. ຕອນນີ້ກໍເກືອບ 4 ໂມງແລງ ນ້ຳຍັງບໍ່ມາ. ໂອ້ຍ ວ່າຢາກຮ້າຍຈ່ອຍໆ ພີ່ນ້ອງເອີຍເນາະ. ແດດກໍຍັງຫຼາຍຢູ່ ເຄື່ອງກໍຍັງຊິບໍ່ມີຮອດນຸ່ງແຫຼະພີ່ນ້ອງເອີຍ. ເຄື່ອງຫຼາຍແຮງໂພດ ມັນຊັກບາດດຽວມັນໂພດ ມັນເມື່ອຍພີ່ນ້ອງເນາະ. ແລ້ວກໍອີ່ຕົນຕູ້ຊັກຜ້ານີ້ພີ່ນ້ອງເອີຍ ຕູ້ກະເພເນາະ ຕູ້ກະປັ່ນແຫ້ງບໍ່ໄດ້ແລ້ວພີ່ນ້ອງເອີຍ. ມັນຫຼາຍປີແລ້ວນະ ເວົ້າງ່າຍໆກໍເນາະ ແປງກະໃຫ້ຊ່າງມາເບິ່ງມື້ນັ້ນເພິ່ນວ່າລ້ານກວ່າພີ່ນ້ອງເນາະ 2000 ກວ່າບາດພີ່ນ້ອງເອີຍ. ກໍເລີຍວ່າທາງແມ່ເພິ່ນວ່າ ໂອ້ ຢ່າແລ້ວວ່າ ບໍ່ແປງກໍຢ່າວ່າ ໄວ້ເກັບເງິນ ຖ້າໃຫ້ມັນເພຄັກໆກ່ອນ ເພິ່ນວ່າຈັ່ງຊື້ໜ່ວຍໃໝ່ເລີຍຊະ ເພາະວ່າເພິ່ນແປງມັນກະເກັບເງິນໄວ້ຊື້ໂຮມ ຊື້ໜ່ວຍໃໝ່ດີກວ່າພີ່ນ້ອງເອີຍເນາະ. ເມືອຟັງເບິ່ງວ່າຕອນແລງນີ້ຊິມາຫຼືບໍ່ພີ່ນ້ອງ ນ້ຳກໍໄດ້ເນາະ ເພາະວ່າໃຊ້ນ້ຳປະປາພີ່ນ້ອງເອີຍ ກໍວ່າມັນຊິບໍ່ມາຫັ້ນນະເນາະ. ນ້ຳໃດໂພດມັນເພແຕ່ດົນແລ້ວພີ່ນ້ອງ ເປັນປີສອງປີແລ້ວນະ ນ້ຳໃດເພ. ຍັງໃຫ້ເພິ່ນມາຄວນໃຫ້ໃໝ່ຢູ່ແມ່ວ່າເນາະ ຍັງບໍ່ຮູ້ວ່າມື້ໃດພີ່ນ້ອງເອີຍ. ລຳບາກໃຊ້ນ້ຳປະປານີ້ເນາະ ເພິ່ນເປີດເປັນໂມງ ເປີດແຕ່ຕອນເຊົ້າ ຊ່ວງ 6 7 ໂມງ ຈົນຮອດ 8 ໂມງ ແລ້ວປິດ. ແລ້ວບັດນີ້ບາງມື້ກໍ 12 ໂມງ ບາງມື້ກໍ 12 ໂມງ ຮອດ 2 3 ໂມງ ແບບຊີ້ນະພີ່ນ້ອງເນາະ. ແລ້ວ 5 6 ໂມງແລງເລີຍເປີດອີກພີ່ນ້ອງເນາະ ແບບພໍດີລຳບາກພີ່ນ້ອງ ຊິເປີດໄວ້ເບິດມື້ກໍບໍ່ເປີດ ແບບພໍດີຢາກຮ້າຍຫັ້ນນະພີ່ນ້ອງເນາະ. ແບບບາງເທື່ອເຮົາເຮັດວຽກເຮັດງານມາເມື່ອຍ ບໍ່ມີຮອດນ້ຳຊິອາບພີ່ນ້ອງເອີຍເນາະ. ແຮງອາກາດມັນແຮງຮ້ອນໆແບບນີ້ນີ້ ໂອ້ຍ ຊິເມືອອາບນ້ຳເຢັນໆໂພດ ນ້ຳບໍ່ມາ ໂອ້ຍ ແບບຈັກແນວໃດເລີຍພີ່ນ້ອງເນາະ. ພີ່ນ້ອງເນາະ ເວົ້າຫຼາຍຍືດຍາວ. ໄປ ໄປ ໄປ. ອັບເດດທາງເຮືອນຂອງລຸງອານໃຫ້ພີ່ນ້ອງເບິ່ງດີກວ່າ ພີ່ນ້ອງເນາະ. ເບິ່ງຊ່າງເພິ່ນເຮັດຮອດໃສແລ້ວພີ່ນ້ອງ. ແດດແຮງມື້ນີ້ພີ່ນ້ອງເນາະ. ໂອ້ ເຫຼັກກໍຊື້ມາແລ້ວພີ່ນ້ອງເນາະ ປູນກໍຊື້ມາແລ້ວພີ່ນ້ອງເອີຍ ແສງສັງກັດເພິ່ນຊື້ມາ ເອົາລົງແລ້ວຮຽບຮ້ອຍພຸ້ນພີ່ນ້ອງເນາະ. ເບິ່ງ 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 ແດດຮ້ອນກະດອກກະເດຍພີ່ນ້ອງ. ບໍ່ຈີນເມືອປະແລ້ວນະ ເອີຍ ໂດຍ ສະບາຍດີລຸງອາ. ຖືຊ່ອຍແດ່ ເອົາໄວ້ກິນໂລດ ນ້ຳເຢັນໆ ນະ ກັບອາກາດຮ້ອນໆເນາະ. ເອີຍ ຮ້ອນແຮງອີ່ຫຼີ. ຂອບມຸກຂອບໃຈເດີ ເປັບຊີແດງເດີ. ໂດຍ ທາງອ້າຍຕຽງເຂົ້າມາແລ້ວບໍ່? ເຂົ້າມາແລ້ວ ອອກຮຽບຮ້ອຍ. ອອກໄປກໍຊິກັບເຂົ້າມາອີກ ມາສົ່ງໄມ້. ໂອ້ຍ ໂອ້ ໄປຊື້ໄມ້. ໂດຍ. ເພິ່ນໄປກັບໃຜ? ໂດຍ. ໄປກັບບ່າວນິວ ແລ້ວກໍໄປກັບບ່າວນິວ. ໄປກັບບ່າວນິວ. ໄປຄົນລະຄັນ. ຄົນລະຄັນ. ອໍ ໄປ ເອົານ້ຳກ່ອນ ໄປກ່ອນກໍໄດ້ ເພິ່ນຍັງຊິເຂົ້າມາອີກຢູ່ເນາະ. ໂດຍ. ເພິ່ນອອກໄປແຕ່ດົນແລ້ວບໍ່ລຸງອາດ? ດົນເຕີບແລ້ວ. ອອກໄປສັ່ງໄມ້ ຊື້ໄມ້ເນາະ. ເພິ່ນເຂົ້າມາກິນນີ້ ເພິ່ນເອົາທໍ່ມາສົ່ງບໍ່? ເອົາແສງມາສົ່ງ. ໂດຍ. ປູນນີ້ກັບບ່າວຕຽງບໍ່ຊື້ມາ ຄືໃຜ? ບ່າວຕຽງແດ່ ບ່າວຕຽງແດ່. ອໍ. ລະວັງຖົງມັນຂາດ. ເດີ ຊ່າງເປັບຊີເດີ ເປັບຊີ. ເດີ ເປັບຊີເດີ ເປັບຊີເດີ ບໍ່ແມ່ນເປັບຊາເດີ. ຮ້ອນເນາະ. ເປັນໝໍປາແລ້ວບໍ່? ຮະ ຊິເປັນຄືບ່າວອັນນັ້ນແລ້ວບໍ່? ບ່າວນີ້ກໍລືມແລ້ວ ບ່າວຈີດ ເງາະປ່າ. ເອີ ເງາະປ່າຕົວຈິງເດ້ຕົວນະ. ເມືອແລ້ວບໍ່ແມ່ນບໍ່? ເມືອແລ້ວ ຢ້ານຂ້ອຍບໍ່ຈັກ. ຮະ ອັນນີ້ ອັນໃດ ອັນໃດ? ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວບໍ່? ໄດ້ຫຍັງກິນເຂົ້າທ່ຽງ? ໄດ້ຕົ້ມໄກ່ບໍ່ ໄດ້ ເພິ່ນກໍຊື້ມາໃຫ້ຊ່າງກິນ. ເອີ ມື້ນີ້ລ້ຽງຊ່າງບໍ່? ບ່າວຕຽງ ບໍ່ແມ່ນ ບ່າວຊຽງເພິ່ນ ບ່າວຊຽງກັບບ່າວບຸນ ເພິ່ນໃຫ້ເງິນໄປຊື້ກັບເຂົ້າມາລ້ຽງຊ່າງ. ເອີ ຊ່າງເພິ່ນກິນເຂົ້ານຳ ກິນເຂົ້າທ່ຽງນຳມື້ນີ້. ກໍດີຄືກັນ ຈັ່ງບໍ່ໄດ້ເມືອເນາະ ບໍ່ທ່ຽວເມືອ ຫິວເຂົ້າເລີຍກິນ. ບ່າວຊຽງກັບບ່າວບຸນເພິ່ນເຂົ້າມາຊວນທ່ຽງພໍດີເດ້ ເພິ່ນກໍເລີຍໃຫ້ເງິນໄປຊື້ກັບເຂົ້າມາໃຫ້ຊ່າງກິນ. ຖົງຫຍັງອັນນີ້? ອັນໃດ? ຖົງໃສ່ນົມບໍ່ຍາວ ມີແຕ່ນ້ຳນີ້. ເຮັດໃດ ເອົາວະ ກິນ. ເອີ ແກງໄກ່ມາສາມ ມາເດີ ໃສ່ບໍ່ຍາວກໍໄດ້ ມາ. ມັນເບິດແລ້ວ. ຮະ ເບິດ ບໍ່ຍາວ ເອົາບໍ່ເຜັດນົມເຈົ້ານີ້ ມາແລ້ວ ຊິຖິ້ມໄດ້ແລ້ວວະ ອັນນັ້ນ ມັນເບິດແລ້ວ. ເບິດແລ້ວ. ຈ້າ. ໄກ່ມາສາດເນາະ. ໝົດມັນນີ້ແນ່ເວີຍ. ຢ່າທວງມັນ ຢ່າທວງມັນ ມັນຊິເປັນແບບນີ້. ເອົາໃສ່ເຂົ້າຫົ່ມດີກວ່າ. ຫຶ? ເຂົ້າຫົ່ມບໍ່? ເຂົ້າຫົ່ມບໍ່? ເຂົ້າຫົ່ມຢູ່ຂ້ອຍ. ຂ້ອຍບໍ່ຢ້ານດອກແດດນີ້. ມາພີ່ ມາ ເອົາພີ່ບໍ່? ເຢັນໆ ເຢັນຢູ່ ເຂົ້າມານີ້ກະເນາະ ເຢັນດີ. ເປັນໄງ ບ່າວໄຊບໍ່ໄດ້ຂຶ້ນເໜືອບໍ່? ບໍ່ ບໍ່ໄດ້ໄປ. ວ່າຊິຢູ່ຊັກເຄື່ອງ ມ້ຽນເຮືອນວ່າຊິໄດ້ ນ້ຳພັດບໍ່ມາ ບໍ່ມີນ້ຳ ຖ້ານ້ຳແຕ່ 12 ໂມງບໍ່ມາເລີຍ ຍັງຫາຍຈ່ອຍໆຢູ່ ຖ້າຊັກເຄື່ອງນ້ຳປະປາ ນ້ຳບໍ່ມາມື້ນີ້. ມັນຕ້ອງໃສ່ແທງເນາະ. ຮະ? ຕ້ອງຕິດຖັງນ້ຳ. ຕິດຖັງ ຖັງກໍມີ ແຕ່ວ່າເປີດໄວ້ແລ້ວມັນເບິດ. ແອ່ງກໍມີ ແອ່ງເປັນແອ່ງໃຫຍ່. ປົກກະຕິເພິ່ນຊິເປີດມານະ ຕອນເຊົ້າ ຕອນທ່ຽງ ຕອນແລງ ມື້ນີ້ເພິ່ນບໍ່ເປີດມາ. ເຫັນເບິ່ງ ຍັງມີບ່ອງສ້ອມນ້ຳ ບ່ອງສ້ອມປະປາ. ຈັກຊິຢາກປິດເຮັດຫຍັງຫຍັງວະ ເປີດໄວ້ເລີຍກໍບອກວ່າແລ້ວ ຄ່ານ້ຳແລ້ວບັກແພງໆ ບັດມາ. ຊິຈົ່ມໃຫ້ເພິ່ນໄດ້ຈັ່ງໃດ ເພິ່ນບໍ່ເປີດໃຫ້ເດ້. ຮະ? ຊິຈົ່ມໃຫ້ເພິ່ນໄດ້ຈັ່ງໃດ ເພິ່ນບໍ່ເປີດໃຫ້ເລີຍເດ້. ເຮົາບໍ່ເປີດກໍບໍ່ເປີດແລ້ວ ບໍ່ເປີດກໍທັງເອົາ ເຮົາກໍ ບັດຄ່ານ້ຳມາແລ້ວບັກແພງໆ. ເອີ ແລ້ວລະບໍ່ ສວນດິນເຈົ້າ? ບໍ່ໄດ້ສວນ. ເອີ ກໍແລ້ວວ່າຍັງສວນຢູ່. ສວນໄວ້ໃສ? ຫຶ? ສວນບໍ່ມີໝ່ອງໄວ້ແລ້ວ. ເອົາໄວ້ບັດເຂົ້າອັນຫ້ອງນ້ຳໝ່ອງຄົວ. ແມ່ນເຮັດສະຕິງເປັນເຢັນໆ ປັນກັນກິນໂລດ. ຫຶ? ເອົາມາໃຫ້ໃສນະ? ເອີ ເຮັດສົມເລີຍ. ດີແທ້. ເບິ່ງໄດ້ຫຼາຍບໍ່? ເບິ່ງເດີ ເບິ່ງເດີເນາະ. ສົມເລີຍ. ເຫັດປວກບໍ່? ແມ່ນ. ເຫັດປວກກັບເຫັດອັນ ເຫັດບົດ ເຫັດບົດປູກຄືຊິແມ່ນ. ເອີ ທີ່ໄດ້ອອກໄປຫາ ດອກໜຶ່ງບໍ່ໄດ້ຄືມື້ນັ້ນ. ບໍ່ໄດ້ຊ້ຳບໍ່ມື້ນັ້ນ? ແມ່ນ ບໍ່ໄດ້ຈັກດອກ. ເຫັດປວກເນາະ. ແມ່ນ. ບ່າວຕຽງຊື້ມາໃຫ້. ໂດຍ. ແກງບໍ່ບັດນີ້? ຈັ່ງວ່າແລ້ວ ຟັງກ່ອນ. ແກງແລ້ວມັນຈັ່ງແຊບ ເຫັດປວກ. ຟັງເບິ່ງວ່າຊິເຮັດສົມບໍ່. ເຮັດສົມໜ້ອຍໜຶ່ງກໍກິນເນາະ. ຫຶ? ເຮັດສົມໜ້ອຍໜຶ່ງກໍກິນເນາະ. ແລ້ວແຕ່ຜູ້ກິນ ແລ້ວແຕ່ຜູ້ມັກເດ້ໂຕນີ້ເນາະ. ເຮົາຫົດແກງ ຄືນນີ້ກໍກິນຢູ່ ແມ່ແກງມາໃຫ້ ຄືນຄືວານນີ້. ຄືນນີ້ກໍກິນແລ້ວເດ້ແກງ ສົງໄສຈະເຮັດສົມຄືວ່າ. ມັນຫວານເດ້ແກງເນາະ. ແມ່ນ. ເຮັດສົມມັນກໍສົມ. ມື້ຄືນນີ້ກິນແລ້ວເດ້ ແລ້ວກໍມື້ຄືນວານນີ້ກໍໄດ້ກິນຫັ້ນນະ. ເອີ ແກງເຫັດເຜາະແດ່ ຊັ້ນ ແມ່ເພິ່ນຊື້ມາຝາກ ນີ້ບ່າວຕຽງ ບ່າວຊຽງນ້ອຍຊື້ມາຝາກ. ບ່າວຊຽງຄືບ່າວຕຽງ? ບ່າວຊຽງ ມື້ນີ້ບ່າວຕຽງ ອັນນີ້. ເອີ ບ່າວພື້ນແກງໃຊ່ໄໝ? ແລ້ວກໍມື້ນີ້ບ່າວຕຽງ ອັນນີ້ ບ່າວຕຽງຊື້ມາ ຊິໄດ້ເຮັດສົມແລ້ວຄືຊິແມ່ນ. ແຕ່ວ່າແກງກໍຢ້ານກິນບໍ່ເບິດເນາະ. ເສຍດາຍມັນເນາະ. ພໍດີແຊບເບິດເນາະ ສ່ຳນີ້ເນາະ. ຈຸ່ມໆ ຍັງບໍ່ເຖົ້າເນາະ ຍັງບໍ່ເຖິງຂັ້ນວ່າເຖົ້າ. ນ້ອງເຮົາເຮັດສົມກໍເຮັດສົມເນາະ. ຍາມເຮັດກໍເຮັດເນາະ ຍາມໝາກມ່ວງກໍໝາກມ່ວງ. ຍາມມ່ວງກໍມ່ວງກິນວ່າຊັ້ນເນາະ. ກໍບໍ່ເປີດຈັກເທື່ອເດ້. ຈັກໜ້ອຍລຳໄຍຈັກໜ້ອຍນີ້. ແມ່ນ ເດືອນ 9 ເດືອນ 9 ແລ້ວຊິໄດ້ກິນລຳໄຍ. ລຳໄຍນີ້ກຳລັງດົກ. ປີນີ້ກໍດົກບໍ່ລຳໄຍເນາະ ດົກ. ຮະ? ດົກ ບໍ່ໃຫ້ເວົ້າ. ເຫັນກົກປາວຽງເດ້ ຢູ່ອັນປ່າເຮົາຈົນຊິຫັກ. ເອີ ເຮືອນກົກອັນ ກົກເຮືອນເອື້ອຍວຽງ ອັນເອື້ອຍວຽງແລເດ້. ອັນນັ້ນ ອັນ ລາວຮູ້ບໍ່? ອັນນັ້ນວຽງແລຫັ້ນເດ້ ເຂົາອັນນັ້ນ ບອກອັນຊິເຕືອນຫັ້ນເດ້. ຮູ້ບໍ່ນະ? ບໍ່ຮູ້ ແຕ່ວ່າໝາກໄມ້ດົກແຮງ ປີນີ້ໝາກຫຍັງກໍດົກເນາະ. ເນາະ ອັນບັດຍາມໝາກມ່ວງກໍມ່ວງດົກເນາະ ປີນີ້ ບັດນີ້ເພິ່ນຕໍ່ໃສ່ບັກລຳໄຍເນາະ. ແມ່ນ. ລຳໄຍກໍດົກຂະໜາດປີນີ້. ບັດຍາມບໍ່ມີກໍບໍ່ມີອີ່ຫຼີແຫຼະ. ແມ່ນ ບໍ່ມີອີ່ຫຼີແຫຼະ. ບັດນີ້ສົມມຸດວ່າປີບໍ່ເປັນກໍບັກລຳໄຍກໍຢາກກໍບໍ່ໄດ້ກິນ. ໄດ້ກິນຢູ່ ມັນແພງກໍໄດ້ກິນເທື່ອລະໜ້ອຍເນາະ. ແມ່ນ ຄືເຫັດປວກນີ້ແຫຼະ. ເຫັດປວກປີນີ້ກໍ ຫຼາຍຢູ່. ແມ່ນຢູ່ ເຮົາໄປຫາບໍ່ໄດ້ກໍຊື້ກິນ ມັນກໍບໍ່ແພງປານໃດຫັ້ນນະ ມັນກໍພໍໄດ້ກິນຫັ້ນນະ. ມັນຫຼາຍ. ຖ້າມັນແພງແລ້ວເຮົາກໍຊື້ບໍ່ໄດ້. ຊື້ໄດ້ຢູ່ ເລັກໆນ້ອຍໆ. ຊື້ໄດ້ຢູ່ ເລັກໆນ້ອຍໆກໍບໍ່ວ່າດອກ ເຖິງຂັ້ນວ່າຫິວຫັ້ນນະ ບໍ່ໄດ້ກິນ ໃຫ້ພວກເພິ່ນວ່າ. ແມ່ນ. ຄັນໄປຫາກໍໄດ້ ເຮົາບໍ່ໄດ້ມັ່ງຄືເຂົາ ແລ້ວມັ່ງກໍຫາບໍ່ເປັນອີກ ບໍ່ໄດ້ກິນອີກ. ບໍ່ໝານເນາະ ບໍ່ໝານ ເວົ້າງ່າຍໆກະບໍ່ໝານຄືໝູ່ ໝູ່ໄປຫາຄືວ່າເປັນກະສອບເປັນກະຕ່າເນາະ. ອີ່ຫຼີເລີຍ. ເອົາໂຕໄປຫາໄດ້ດອກໜຶ່ງກໍບໍ່ໄດ້ ດອກໜຶ່ງບໍ່ໄດ້ ຍ່າງຈົນວ່າຂາລອຍກໍບໍ່ໄດ້. ແຖມແຮ່ງຕາແຮ່ງມືດລົງ ມືດລົງ ອ້າວ ເຮັດຫຍັງກໍບໍ່ເຫັນບາດນີ້ ມາຊະລະ ໄປໃຫ້ນ້ຳຕາຍ້ອຍບາດນີ້. ເຂົ້າປ່າໄປແຮ່ງມືດເຂົ້າ ມືດເຂົ້າ ອ້າ ຄືມືດນະ ບາງເທື່ອກໍຫົວຕົວເອງ ບາງເທື່ອກໍ ໂອ້ຍ ຊີວິດ. ຮຽນແຕ່ ພີ່ນ້ອງເນາະ ເບິ່ງ ພາມາເບິ່ງທາງນີ້ກ່ອນບາດນີ້. ໂທ້ ເພິ່ນເອົາແສງເອົາຫຍັງລົງແລ້ວໄດ໋ພີ່ນ້ອງເນາະ. ເພິ່ນເອົາລົງແຕ່ດົນແລ້ວບໍ່ ລຸງອາດ? ລົງປະມານຕອນ 2 ໂມງເນາະ. ມາຮອດແລ້ວກໍລົງເລີຍ? ລົງເລີຍ ເອົາລົດເຄນຍ້ອຍລົງເລີຍ. ໂອ້ ໃຊ້ລົດເຄນມາ? ໃຊ້ລົດ ເອີ້ນຫຍັງລະ? ລົດເຄນຫັ້ນແຫຼະ ຄືລົດຍົກບໍ່? ຍົກ ເອີ ເພິ່ນນັ້ນເອົາລົງໃຫ້ເລີຍບໍ່? ໂດຍ ຄິດວ່າຫາມລົງເອງ. ວ່າ ດີແລ້ວເນາະ ດີ ສ້າງ ຊັ້ນແຫຼະ ນີ້ແຫຼະ ສ້າງແລ້ວຊິໄດ້ໃຊ້ແຮງ. ແມ່ນ ຖືວ່າເປັນ ຄືວ່າສ້າງກໍດວງດີໄປນຳ. ໂອ້ ມາບໍ່ທັນແບບ ອັນ ຈັງຫວະໃຫ້ເພິ່ນຍົກເສົາໃຫ້ເລີຍເນາະ. ວ່າແລ້ວເສົາທີ່ມັນໃສ່ໜຶ່ງໄດ້ ນັ້ນແຫຼະ ມື້ອື່ນພຸ້ນແຫຼະ ມື້ອື່ນມາຍົກເດີ ມື້ອື່ນເດີ. ນັ້ນແຫຼະ ຈັງຫວະອັນ 9 ໂມງ 10 ໂມງ. ມີນັດໝາຍກັນໄດ້ມື້ອື່ນເດ້. ມື້ອື່ນບໍ່ຍົກ? ແຈກຂອງໜັກ. ຢ່າຮອດ 10 ໂມງ. ບໍ່ຮອດຕິ ປະມານ 8 ໂມງປາຍ. 7 8 ໂມງບໍ່? ຕຽງນັດ 9 ໂມງ 9 ໂມງ 10 ໂມງ. ບໍ່ຕຽງວ່າ 9 ໂມງ. ແມ່ນ. 9 ໂມງ 10 ໂມງນີ້ແຫຼະເພິ່ນວ່າ. ຍໍເຂົ້າ ຍໍເສົາ ມີແຈກມື້ນີ້. ມື້ອື່ນມີແຈກ ແຈກຂອງໜັກ ແຈກຂອງໜັກ. ແຈກອັນອື່ນກໍບໍ່ໄດ້. ບໍ່ໄດ້ແຫຼະ ແຈກໄດ້ແຕ່ຂອງໜັກນີ້ ແຈກໄດ້ແຕ່ຂອງໜັກ. ໂອ້ຍເນາະ ຮຽກວ່າແຈກແບບແນວຢູ່ແນວກິນ. ມາຢູ່ດອກເນາະ ມື້ອື່ນກະ ມາ ແຈກຂອງໜັກເລີຍ ມາຊ່ອຍກັນ ເນາະ ມາຊ່ອຍກັນຄົນລະໄມ້ລະມືເນາະ. ປູນບໍ່ຕຽງຊື້ມາຈັກສອບປູນ? ບໍ່ຕຽງຊື້ມາຫ້າສອບ ບໍ່ຕຽງຊື້ມາ 15 ສອບ. ເປັນ 20. ໂດຍ. ອໍ ຢ່າງລະເຄິ່ງກ່ອນເພິ່ນວ່າ. ເນາະ ຮ້ອນ ຮ້ອນ ເບິ່ງ ມາເບິ່ງທາງຊ່າງເພິ່ນເຮັດ. ໂທ້ ເນາະ. ເທຮຽບຮ້ອຍບໍ່ຊ່າງ? ຮະ? ເທແລ້ວຮຽບຮ້ອຍແລ້ວຂຸມເນາະ. ແມ່ນ. ເທເສົາແລ້ວ ຫົກເສົາຫົກຂຸມ. ຂຸດມັນເຮັດຫຍັງອັນນີ້ອ້າຍ? ອັນນ່າ ໜ້ອຍໜຶ່ງໃຫ້ມັນຫຍັບເຂົ້າໃກ້ຂຶ້ນ ມັນອັນນັ້ນໃກ້ເຂົ້າ. ໂອ້ ໂອ້ ນ້ຳເຂົ້າໂພດວ່າທຳຫຍັງເປັນຫຍັງ ເພາະມັນເຮັດຈົນມັນໃກ້ນະ ໂພດແລ້ວກໍຫຍັບ. ຢ້ານມັນ ພີ່ນ້ອງເອີຍ ຕົວໜຶ່ງມັນຢູ່ແຈ້ນະ. ໂອ້ ແຕ່ຫຍັບມາ. ຍັງຂຸມດຽວບໍ່ໄດ້ເທເນາະ ຍັງຂຸດ ຍັງບໍ່ໄດ້ຖົມມັນມາເຊົ້າ. ພໍດີອັນສວດຂຶ້ນມາ 30 ເຊັນເນາະ ແຕ່ໜ້າດິນພີ່ນ້ອງເອີຍ. ສາມັກຄີກັນມັນແລ້ວໄວ. ວຽກບໍ່ມ່ວນນະ ຜູ້ໜຶ່ງຈັບແນວໜຶ່ງ ຜູ້ໜຶ່ງຈັບແນວໜຶ່ງ. ແມ່ນໆ ຊ່ອຍກັນ. ໂອ້ ຮອດບໍ່ເດືອນກະວ່ານີ້ ແລ້ວເບິດນີ້? ວ່າມັນກໍສອງທິດນີ້ ສາມທິດນີ້ ສາມທິດ ຄະແນນບໍ່ມີຫຍັງຂັດຂ້ອງເນາະ. ບາງທີສ້າງຄາດຳໄຮ່ດຳນາ ຄືວ່າທາງອັນເຮົາງົບເບິດນັ້ນນີ້ ກະຊິໄປຕໍ່ບໍ່ໄດ້ອີກເນາະ. ໄດ້ແຕ່ວ່າມັນ ແມ່ນ ແຮມວ່າບໍ່ມີຫຍັງຂັດຂ້ອງກະຊິແລ້ວໄວ ພີ່ນ້ອງເອີຍ. ເນາະ. ມື້ນີ້ນີ້ຄືຊິໄດ້ແຕ່ຂຸດຂຸມມັນເທໄວ້ນີ້ແຫຼະເນາະ. ມື້ອື່ນເພິ່ນຍົກກະເນາະ. ໄຄດອກ ດິນມັນອ່ອນເນາະ. ແຖວເທິງນີ້ ເຮົາຊວນຢຽບລົງໂລດ. ແຊບພີ່ນ້ອງເນາະ. ຮ້ອນໆ. ນີ້ໆ ເອົາ ຮ້ອນຢູ່ບໍ່ລຸງອາດເຈົ້າກະ? ຮ້ອນຢູ່. ກະດຽວບໍ່ຮ້ອນຊະດອກ. ຍາມມັນເນາະ ເຮັດແນວໃດ? ຍາມໜາວກະຕິວ່າໜາວ ຍາມຮ້ອນກະຕິວ່າຮ້ອນເນາະ. ຄືກັນໄດ້ກັບຄົນນີ້ເນາະ. ພີ່ນ້ອງເນາະ ເນາະ. ສະແຄບ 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 ສະແຄບຈັກບາດສອງບາດ. ເອົາ ສຳລັບພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ເຂົ້າມາອັບເດດຮອບແລງພີ່ນ້ອງເອີຍເນາະ. ທໍ່ເພິ່ນ ທໍ່ນ້ຳຄືວ່າແຊງເພິ່ນກະເອົາລົງແລ້ວພີ່ນ້ອງເນາະ. ປູນທາງເພິ່ນກະຊື້ເຂົ້າມາໃຫ້ແລ້ວ ເປັນເຫຼັກລາຄັບພີ່ນ້ອງເນາະ. ມີແຕ່ວ່າມື້ອື່ນພີ່ນ້ອງເນາະ ກະມີນັດຕັ້ງເສົາພີ່ນ້ອງເອີຍເນາະ. ມີແຕ່ວ່າຖ້າເບິ່ງຖ້າຊົມນຳກັນພີ່ນ້ອງເອີຍ ວ່າຊິເປັນແນວໃດພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອສົມທົບທຶນພີ່ນ້ອງເນາະ ກໍຍິນດີຄືເກົ່າພີ່ນ້ອງເອີຍ. ຍິນດີເປັນສະພານບຸນໃຫ້ຄືເກົ່າເນາະພີ່ນ້ອງເນາະ. ແຕ່ວ່າສຳລັບຄລິບນີ້ຂໍລາໄປກ່ອນແລ້ວ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ຮັກແພງຄືເກົ່າພີ່ນ້ອງເນາະ.